ຕອນນີ້ກໍມາເຮັດວຽກລວມພີ່ນ້ອງ ເປັນມື້ທີສອງແລ້ວເດີ ເສັ້ນທາງ ໄດ້ໄປພີ່ນ້ອງ. ໂອ້ ຂີ້ແດດທີ່ໂຕນີ້ເດ້. ເສັ້ນທາງສຸດທີ່ທຸລະກັນດານພີ່ນ້ອງ ໄປເອົາໄມ້ ເສັ້ນທາງໄປພີ່ນ້ອງ ເລີ່ມຕົ້ນພີ່ນ້ອງ. ໃກ້ແລ້ວ ໃກ້ຊິເຖິງແລ້ວພີ່ນ້ອງ. ມາຮອດແລ້ວພີ່ນ້ອງ ຮອດແລ້ວ ຮອດບ່ອນຂອນໄມ້ ທີ່ມາເລື່ອຍໄມ້ລວມ ພີ່ນ້ອງບ້ານນາໂພ ມາເລື່ອຍໄມ້ລວມພີ່ນ້ອງ ມາເລື່ອຍໄມ້ລວມ ເລື່ອຍໄມ້ເຮັດຫ້ອງການບ້ານເນາະ ເຊິ່ງວ່າເປັນໄມ້ລວມບ້ານ ເລື່ອຍນີ້ ຫຼາຍປີແລ້ວພີ່ນ້ອງ. ເຊິ່ງວ່າໄມ້ຕົ້ນນີ້ກໍຖືວ່າຍາວສົມຄວນເນາະ ປະມານໄດ້ຢູ່ 50 ແມັດພຸ້ນແຫຼະເນາະ ຕັ້ງແຕ່ປາກຫ້ວຍເບິ່ງນັ້ນເນາະ ເຖິງປາກຫ້ວຍເບິ່ງນີ້ ແຕ່ວ່າຕົວໄມ້ໃຊ້ງານຈິງໆໄດ້ພຽງແຕ່ປະມານຢູ່ 10 ປາຍກວ່າແມັດ.